ອ້ ເປັນການດີພີ່ນ້ອງເອີຍ ສຸດຍອດ ສຸດຍອດ ຊົມເຊີຍເນາະ ຖືວ່າໃຊ້ເງິນເປັນປະໂຫຍດນະ. ບ່າວຕູນເຫັນດີນຳ ແລ້ວບ່າວດີໃຈນຳທີ່ເຈົ້າຄິດໄດ້ແບບນີ້ເດີ. ໂດຍ. ດີໃຈນຳຫຼາຍໆ ພີ່ນ້ອງເອີຍ ເຊິ່ງແບບວ່າບໍ່ໄດ້ຄິດແບບວ່າຈະເອົາໄປໃຊ້ສ່ວນໂຕ ຊື້ຫັ້ນຊື້ນີ້ ບໍ່ແມ່ນພີ່ນ້ອງເອີຍ ນ້ອງໃຊ້ເປັນປະໂຫຍດ ກໍຄືຕຽມຈະເອົາໄວ້ໄປໃຊ້ ເອົາໄປຊື້ດິນຈີ່. ໂດຍ. ຍັບມາພີ້ກັນ. ໂອ້ ເຮັດໃໝ່ນະ ສົງໄສເຮັດໃໝ່ນະ ໂຕນີ້ ທາງເຂົ້າບ້ານລາວນີ້. ເຈົ້າ ເນາະພີ່ນ້ອງ ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນກັບບ່າວຕູນໃນຄລິບນີ້ເນາະ ພໍດີທາງບ່າວຕູນຊິໄດ້ເຂົ້າມາຫາທາງນ້ອງແຕງໄທເນາະ ອີກຮອບໜຶ່ງ ຊຶ່ງທາງບ່າວຕູນກະຍັງບໍ່ເຄີຍຖາມ ຫຼືວ່າສຳພາດແບບສ່ວນໂຕເນາະ ຫຼືທາງຄອບຄົວຂອງນ້ອງເພິ່ນວ່າຊັ້ນຊະເນາະ. ຂໍອະນຸຍາດບາດຄຳພີ່ນ້ອງເອີຍ ທາງບ່າວຕູນຊິຂໍຍ້ອນຖາມໃນຄລິບນີ້ເນາະ ໃນຊ່ອງຂອງບ່າວຕູນເອງ ຊິຖາມທາງພໍ່ທາງແມ່ນ້ອງ ແລ້ວກະຖາມເບິ່ງວ່າເຮືອນຫຼັງນີ້ເພິ່ນປຸກສ້າງຂຶ້ນຕັ້ງເສົາໄດ້ຈັກເດືອນ ໄດ້ຈັກປີແລ້ວເນາະ. ເຫັນຕັ້ງເສົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ເສົາພີ່ນ້ອງເອີຍເນາະ ຖືວ່າໄດ້ຍົກຍໍຂຶ້ນເປັນທີ່ຮຽບຮ້ອຍ ຕັ້ງເສົາເທຄານ ພ້ອມເອົາດິນເຂົ້າເນາະ. ເອົາ ແລ້ວກະຊິມາຍິນດີນຳນ້ອງແຕງໄທເພິ່ນອີກຮອບໜຶ່ງພີ່ນ້ອງເອີຍ ເຊິ່ງລົດໄຟຟ້າຄັນນີ້ເນາະ ກະດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ສຳບາຍດີອ້າຍເດີ ສຳບາຍດີ. ຄືທາງນ້ອງແຕງໄທພີ່ນ້ອງເອີຍ ພໍດີໄດ້ຄອບຄອງລົດຖີບໄຟຟ້າຄັນນີ້ເນາະ ເນື່ອງຈາກວ່າມີທາງຜູ້ໃຫຍ່ເພິ່ນເນາະ ເພິ່ນຊື້ລົດມອບໃຫ້ທາງນ້ອງເພິ່ນ ພໍດີນ້ອງເພິ່ນກະໄດ້ຮັບເນາະ ເປັນຜູ້ໂຊກດີ ຖືວ່າໄດ້ຊ້ອນນ້ອງຊ້ອນນຸ່ງໄປຮ່ຳໄປຮຽນ ເຊິ່ງຫຼາຍຜູ້ຫຼາຍຄົນ FC ເພິ່ນກະ ໂອ້ຍ ບ່າວຕູນເອີຍ ວ່າພາກັນເຮັດແນວນັ້ນມັນບໍ່ຖືກເດີ ວ່າຊັ້ນ ເສຍຄວາມຮູ້ສຶກຂອງນ້ອງໆທີ່ເພິ່ນບໍ່ໄດ້ຮັບ ວ່າຊັ້ນເນາະ. ຊິວ່າຈັ່ງໃດພີ່ນ້ອງເອີຍ ເຖິງແມ້ວ່າເຮົາຈະມອບໃຫ້ໂລໆໄດ້ກະ ຈັ່ງໃດເພິ່ນກະເສຍໃຈຢູ່ແລ້ວຫັ້ນນະເນາະ. ມາແຕ່ທາງໃດ? ສະບາຍດີເນາະ. ເອົາ ພີ່ນ້ອງເອີຍ ຂໍອະນຸຍາດບາດຄຳເນາະ. ໂອ້ ລ້ຽງໄກ່ບໍ່ນີ້ນະ? ແມ່ນ. ຊື້ມາຂາຍ ບໍ່ໄດ້ຂາຍ ຂັງມ້ຽນ. ຊື້ມາຂາຍ ບໍ່ໄດ້ຂາຍລະຂັງໄວ້. ຂັງໄວ້ຈົນເຂົາມາຊື້. ໂອ້ ສົມມຸດວ່າຂາຍນີ້ ຂາຍໂຕເທົ່າໃດນີ້? ຂາຍໄກ່ປ້ຳໃຫ້ເຂົາໂຕ 300,000. ຂາຍໄກ່ປ້ຳ ໄກ່ຕີນີ້ບໍ່? ໄກ່ເຂົາເອົາໄປຊ້ອມຫຼິ້ນ. ອໍ ຊື້ແພງເດ້ໄກ່ນີ້. ໂຕເທົ່າໃດນະ? ຊື້ 250,000 ແລ້ວ ມາຂາຍ 300,000. ອໍ ກຳໄລ 50,000. ແມ່ນ. ຊື້ເຂົາເຈົ້າເນາະ ຊື້ຕໍ່ເອົາ. ນຶກວ່າລ້ຽງນະ ແຕ່ລະໂຕເຫັນຢູ່ໃນຊຸມ ນຶກວ່າ ມັນຕີກັນ ປ່ອຍມັນກັນ ບໍ່ ນຶກວ່າລ້ຽງ ເຮົາກໍນຶກວ່າລ້ຽງຂາຍ ອັນວ່າແບບວ່າເປັນໄກ່ຕີໄກ່ຫຍັງນີ້ນະ. ຂາຍໄກ່ແບບໄກ່ບໍ່ເກັ່ງຫັ້ນນະ. ໄກ່ແບບໄກ່ປ້ຳເຂົາຊື່ ໄກ່ປ້ຳ ເນາະ ເຮັດໄກ່ລໍ້ໄກ່ຫຍັງ. ຄັນໄກ່ຕົ້ມບໍ່ຫຼຸບ ຄັນຂາຍໄກ່ຕົ້ມ ຂາຍໄກ່ຕົ້ມກໍໄດ້ 250,000. ໄກ່ຕົ້ມນະ ໄກ່ຕົ້ມນີ້ຊິໄດ້ຕໍ່ 250,000 ໜຶ່ງ. ແມ່ນ. ຄັນ 3 ໂລໄດ້ 250,000. ໂດຍ. ຫວຽດນາມ 300,000 ດົງເດ້. ບໍ່ ດຽວມື້ນີ້ແຮງບໍ່ໄດ້ຊ້ຳ. ຄູ່ມື້ນີ້ເທົ່າໃດດຽວນີ້ນະ? ມື້ນີ້ 300,000 ດົງ ໄດ້ແຕ່ 200,000 ບໍ່ຮອດ 240,000 ຊ້ຳ. ຫັ້ນ 235,000. 300,000 ລົງນະ. ແມ່ນ. ບໍ່ຮອດຊ້ຳ 250,000 ນະ. ບໍ່ຮອດ 240,000. ເງິນມັນຂຶ້ນ 12 12,500 ປາຍ. 10 ເກືອບ 12,600 ເລີຍ. ໂອ້ ເນາະ ຄືຈັ່ງວ່ານະ ແຕ່ກ່ອນນີ້ຊ່ວງມັນຂຶ້ນນີ້ຮອດຢູ່ແມ່ນບໍ່? ແມ່ນ. ເອົາ ກໍຄື ໜຶ່ງ ສອງ ສາມ ບ່າວຕູນມາເຫັນແຕ່ແລກໆ ນຶກວ່າທາງອ້າຍລາວນີ້ລ້ຽງໄກ່ຕີໄວ້ຕີກັນບໍ່ຫັ້ນນະ. ເບິ່ງຢູ່ ແມ່ນບໍ່ດີ ບາດນີ້ ຄິດຈະຖາມຢູ່ຫັ້ນນະ ພີ່ນ້ອງເອີຍ. ກະໂຕນີ້ກະແມ່ນນີ້ເນາະ ນີ້ເນາະ. ເອີ ຂາຍລາຄາໄກ່ຕົ້ມໝົດ ລາຄາໄກ່ຕົ້ມບໍ່ໂຕນີ້ນະ? ແມ່ນ ຄັກກະດີຊັ້ນອັນນີ້ ມັນບໍ່ແກງ ບໍ່ຮູ້ຈັກວ່າແກງເດ້. ບໍ່ ຫາເລາະຊື້ບ້ານນອກມາຂັງມ້ຽນ. ເອີ ໄປຫາເລາະແຖວຊື້ບ້ານ ແຖວບ້ານນອກນະມາຂັງໄວ້ ບາດນີ້ຊື້ນະ ຫາແຖວຊື່ບຶງບອກບຶງຫວະ ແລ້ວກະແຖວບ້ານຊອກ. ມັນສູ້ໄກ່ມາຂັງມ້ຽນຂາຍເດັກນ້ອຍ. ບໍ່ ແມ່ນ ເອົາ ພໍດີລະ ບາດນີ້ມາພໍ້ໜ້າພໍ້ຕາກັນເນາະ ຄືທາງອັນເອື້ອຍນີ້ກໍເປັນທັງແມ່ນ້ອງແຕງຈິງ ພີ່ນ້ອງເອີຍເນາະ. ໂດຍ ມີລູກສາວຄົນດຽວນີ້ບໍ່? ຜູ້ນ້ອຍ ສອງ ນີ້ຍັງນ້ອຍ. ອໍ ຜູ້ນ້ອຍ ຜູ້ນ້ອຍ ຜູ້ຍິງສອງ ຜູ້ຊາຍສອງ. ຍິງສອງ ຊາຍສອງ. ແມ່ນ. ມັນຫຍັບມາຫາກັນໃກ້ໆເບິ່ງດູ ເຈົ້ານະ. ເອີ ນັ້ນແຫຼະເນາະ ມາຫາກັນໃກ້ໆເບິ່ງ. ໄປເຮັດແນວໃດຄືຈັ່ງວ່າເຮັດເປັນແທ້ ຊາຍສອງຍິງສອງນີ້? ລູກເມຍກ່ອນ ຊາຍຫ້າ ຍິງໜຶ່ງ. ບໍ່ ເອົາ ທາງອ້າຍໄດ້ສອງເມຍບໍ່? ແມ່ນ ເມຍເສຍໄດ້ຢູ່ນີ້. ເອີ ເມຍຖືກລົດຢຽບຕາຍຢູ່ນີ້ເລີຍ. ເອົ້າ ບໍ່ຈ້າແລ້ວຈະມາເຈີຜູ້ນີ້. ບໍ່. ເອົາກັນມາໄດ້ຈັກປີລະ? ຂໍໂທດນຳ. ເກືອບ 20 17 ປີລະ. ບໍ່ 17 ປີ ໄດ້ລູກສີ່ຄົນ. ເອົາກັບທາງເອື້ອຍລາວນີ້ໄດ໋. ຊື່ຈັ່ງໃດເຈົ້າ? ວີ. ຊື່ວີ. ທາງອ້າຍເດ້? ຊື່ເຖົ້ານ້ອຍ. ເຖົ້ານ້ອຍ. ຈັກປີແລ້ວອ້າຍ? ຂໍໂທດນຳ. 62. 62 ແລ້ວ. ທາງເຈົ້າເດ້? ບໍ່ຮູ້ຊ້ຳ. ປະມານ 30 ນີ້ແຫຼະ. ປະມານ 30 30 ນີ້ຊິເປັນນ້ອງບ່າວຕູນຢູ່ໄດ໋ຊະ. ປະມານ 196 ນັ້ນໃນໃບສຳໂນຄົວພໍ່ມັນ. ໂອ້ ແມ່ນລະຊະ ຄຳວ່ານັ້ນນະເນາະ. ໄດ້ລູກນຳກັນນີ້ມີກັນຢູ່ສີ່ຄົນເນາະ ກັບເມຍໃໝ່ເນາະ. ແລ້ວກໍຄືລູກຄົນກົກນີ້ແມ່ນນ້ອງແຕງໄທນີ້. ບໍ່ ເມຍນີ້ແຫຼະ. ຮະ? ກົກກັບເມຍນີ້ແຫຼະ ລູກກົກແຕງໄທ. ແຕ່ນັ້ນແຫຼະ ຈັ່ງວ່ານະ ແມ່ນທາງອີ່ຫຼ້າເພິ່ນນັ້ນເນາະ. ແມ່ນ. ເອີ ແລ້ວກໍແມ່ນນ້ອງເພິ່ນລົງມາແລ້ວແມ່ນ ທ້າວດາວອນ. ດາວອນ. ໂອ້ ດາວອນ ດາວອນ. ຫຍອກກັນແຊວໆຢູ່. ຢ່າເພິ່ນຫຼອກ ໃຫ້ເພິ່ນຫຼິ້ນໂລດ ໃຫ້ເພິ່ນຫຼິ້ນໂລດ ບໍ່ເປັນຫຍັງ. ໂອ້ຍ ເອີ ໄປ ປ່ອຍເພິ່ນຫຼິ້ນໂລດ ບໍ່ເປັນຫຍັງ. ເອີ ໃຫ້ເພິ່ນນັ້ນໂລດ ບໍ່ເປັນຫຍັງດອກເນາະ. ເອົາ ມາພໍດີລະ ມານັ່ງພີ້ກໍໄດ້ ຢ້ານວ່າເມື່ອຍຢືນ ດຽວເຮົາຊິຖາມເບິ່ງເລື່ອງນີ້ແຫຼະ ເຮືອນຊານລານແປ້ນນີ້. ໂອເຄ ມາ ດຽວເຮົາຂໍອະນຸຍາດຖາມ ນັ່ງຖາມຈັກໜ້ອຍໜຶ່ງເນາະ. ພໍດີຖາມທາງນ້ອງເພິ່ນນີ້ກໍໄດ້ເນາະ ທາງ ຂໍອະນຸຍາດເອີ້ນນ້ອງຊະ ເອີ້ນສາວຊະເນາະ. ໄລ່ເລ່ຍກັນພີ່ນ້ອງເອີຍ. ບ່າວຕູນກໍເປັນອ້າຍອາຍຸ 2 ປີ. ທາງແມ່ນ້ອງແຕງໄທ ຂໍອະນຸຍາດພີ່ນ້ອງເອີຍ ຕັ້ງກ້ອງນັ່ງລົມກ່ອນເນາະ. ທາງອີ່ຫຼ້າເພິ່ນໄປທາງໃດລະ? ໄປຫຼິ້ນເຮືອນເພິ່ນລະ. ໄປຫຼິ້ນເຮືອນນ້າສາວເພິ່ນແຫຼະ. ໂດຍ. ເອົາ ຂໍອະນຸຍາດເດີພີ່ນ້ອງເດີ. ອັນວ່າຄືທາງບ່າວຕູນຊິຖາມນີ້ກະ ອັນບໍ່ແມ່ນຫຍັງດອກພີ່ນ້ອງເອີຍ ກະຄືເຮືອນອັນນີ້ນີ້ ໄດ້ປຸກສ້າງຂຶ້ນມານີ້ໄດ້ຈັກປີແລ້ວ? ບໍ່ເອີຍ ເຮືອນນີ້ຈັກປີລະ? ເກືອບ 10 ປີແລ້ວ ກ່ອນໂຄວິດ. ບໍ່? ກ່ອນໂຄວິດ. ກ່ອນໂຄວິດ. ແມ່ນ. ພາກັນສ້າງມານີ້ກະຕັ້ງກ່ອນໂຄວິດອີກເນາະ. ໂດຍ. ເອີ ຖືວ່າດົນເຕີບເດ້ພີ່ນ້ອງເອີຍນີ້. ພາກັນຫານ້ຳພັກນ້ຳແລງເນາະ. ໂດຍ. ຫຼັງຈາກຍາມໃດຊິແລ້ວບາດນີ້? ບໍ່ຢາກມີປັນຍາເລີຍດຽວນີ້. ບໍ່ຢາກມີປັນຍາແຫຼະ. ເຖົ້າ. ຕາຍເນາະ. ໂຮມກະປ໋ອງເບຍແຫຼະ. ໂຮມກະປ໋ອງເບຍ. ໂດຍ ຢູ່ໃນຄອກຫັ້ນ. ເອົາ ກະປ໋ອງເບຍ. ໂດຍ. ເກັບປ໋ອງເບຍໄວ້ຂາຍນີ້ບໍ່? ໂດຍ ມາຂາຍສະເພາະຜູ້ຊື້ນັ້ນຈີ. ເກັບມາ ເຖິງໂຮມເງິນແດ່. ໂລເທົ່າໃດຂາຍ? ບໍ່ຮູ້ຈັກໂລເທົ່າໃດເດ. ໂລ 25. ໂລໜຶ່ງ 25,000. ໄລ່ແຕ່ສະເພາະກະປ໋ອງເບຍນີ້ບໍ່ ໂລ 25,000? ແມ່ນ ເຫຼັກກໍມີແຕ່ 4,000. ເຫຼັກນະໂລໜຶ່ງ 4,000. ແມ່ນ. ກໍໄງກໍເກັບອອມລອມລິບໄປນີ້ແຫຼະເນາະ. ໂດຍ. ເພື່ອວ່າຈະໄດ້ເງິນແລ້ວມາສ້າງເຮືອນຫຼັງນີ້ ພີ່ນ້ອງເອີຍເນາະ. ກະດີພີ່ນ້ອງເອີຍ ແບບວ່າເຮົາຮູ້ຈັກແບບ ຈັກຫາ ແລ້ວກະຈັກເກັບຫອມລອມລິບ ແລ້ວກະເອົາໄວ້ສ້າງເຮືອນສ້າງຊານນີ້ເນາະ ຈະໄດ້ຢູ່ແບບສະບາຍແດ່ພີ່ນ້ອງເອີຍ. ເຫຼັກກະຈົນໝ້ຽງມັນເລີຍ. ໂອ້ ໂຄງການອັນໂຕເຮັດໂຄງເຮັດຫຍັງມັນນີ້ ຊິເອົາເຫຼັກບໍ່? ໂດຍ. ເອີ ເປັນຈັກຊີກະໝ້ຽງຫຍັງ ສັງກະສີກະຈົນໝ້ຽງ. ແມ່ນ. ແຜ່ນອາລູຊິງແມ່ນບໍ່? ສີໜາ. ອັນນີ້ໄດ໋ ເອີ ພຸ້ນໆ ພີ່ນ້ອງເອີຍ. ຕະກີ້ຊື້ແມັດໜຶ່ງ 30 ພັນ 35 ພັນ. ອໍ ດຽວນີ້ແມັດ 170,000 ໄດ້ລຸ້ນນີ້. ແຮງ ກະໝ້ຽງມັນແຫຼະ ເນາະ ກະຍ້ອນວ່າມັນບໍ່ໄດ້ປຸກໄດ້ຍໍຈັກເທື່ອເນາະ. ແມ່ນ. ເອີ ເພາະວ່າເປັນໄມ້ກະດອກມັນແຫຼະ ບໍ່ເປັນໄຊ. ເອີ ເຫຼັກນີ້ໄດ້ໃຊ້ຢູ່ດອກ. ແຕ່ວ່າສັງກະສີນີ້ມຸງບໍ່ໄດ້ແລ້ວ. ສັງກະສີ. ມຸງນີ້ຍັງຮົ່ວນະ ມຸງເຮືອນຍັງຮົ່ວ. ໂອ້ ຄືວ່າແຫຼະເນາະ ມັນຫຼົ່ນເນາະ. ໂດຍ. ເອີ ມັນກະມີຄຸນນະພາບຂອງເພິ່ນຄືກັນ ຄືວ່າຫັ້ນແຫຼະ. ລຸກແລ້ວຊື້ສັງກະສີ ເພາະວ່າຊື້ມາໄວ້ພັດບໍ່ໄດ້ເອົາຂຶ້ນຈັກເທື່ອເນາະ. ເອີ ມັນລົດ ໂອ້ຍ ພີ່ນ້ອງເອີຍ ເຫຼັກນັ້ນຈັກເຊັນນັ້ນນະ? 26 ເຊັນ. 26 ເຊັນ ກໍຄົງຊິບໍ່ພໍດອກເນາະ. ເພາະວ່າລາວກະເກັບໂຮມໄວ້ເທື່ອລະນິດເທື່ອລະໜ້ອຍຈັ່ງຊີ້ນະເນາະ. ເອີ ຖືວ່າ ນີ້ກະພຸ້ນໃສ່ລໍ້ພຸ້ນລະ. ຮະ? ສອງຜົວເມຍຢູ່ໃນທາງ. ອັນນີ້ໄດ໋. ໂອ້ຍ ຈັກໄດ້ໃສ່ຢູ່ນີ້. ເຂົາຖິ້ມແລ້ວ ຂົນມາໃສ່. ໂອ້ ລໍ້ນ້ອຍ. ເອີ ລໍ້ນ້ອຍຍູ້ເອົາ. ແມ່ນ. ແລ້ວຂົນມາໃສ່ບາດນີ້ເນາະ. ເອົາ ກໍຖືວ່າ ໂອ້ ແໜ້ນໜາເດ້ນີ້ ຖ້າສົມມຸດວ່າເທພື້ນນີ້ກໍສຳບາຍ. ແມ່ນ. ເພາະວ່າດິນມັນຢູ່ໂຕແລ້ວເນາະ ອ້າຍເນາະ ມັນແຈບແລ້ວເດ້. ກວ່າຊິວ່ານີ້ ຄັກຢູ່ ຄັກຢູ່ເນາະ. ຂະໜາດເຮືອນນີ້ໃຫຍ່ສ່ຳໃດອັນນີ້? 7 ແມັດຄູນ 12. 7 ແມັດຄູນ 12. ເຮັດ 7 ຄູນ 8 ຕໍ່ອອກສາມເສົາຢູ່ເນາະ. ໂອ້ ເອີ ເປັນຫຍັງນະ? ຫຍອກກັນ. ໂອ້ ຫຍອກຄັກຫຍອກແນ່ເດເນາະ. ເອີ ເອົາ ພໍດີທາງບໍ່ຕູນໃຫ້ທາງແມ່ເພິ່ນໄປຕາມທາງນ້ອງແຕງໄທມາເນາະ. ກະພໍດີລະ ຊິສະແດງຄວາມຍິນດີນຳທາງອີ່ຫຼ້າເພິ່ນອີກຮອບໜຶ່ງເນາະພີ່ນ້ອງ. ໂອ້ ມາແລ້ວ ພໍ່ແມ່ກັບລູກກະສ່ຳກັນເລີຍບັດນີ້ເນາະ. ເອີຍ ສະບາຍດີ. ໂອເຄ ໄປນັ່ງຢູ່ຄຽງຂ້າງແມ່ພຸ້ນຈັກໜ້ອຍ. ເອີ ນັ້ນແຫຼະ ຄືກັນແທ້ໆເນາະ. ຫາກແຕ່ວ່າໜ້ານີ້ຄືຄ້າຍໆທາງພໍ່ ທາງເພິ່ນນ້ອງແຕງໄທນີ້ ຄ້າຍຄືພໍ່ ທາງແມ່ນີ້ຊິບໍ່ປານໃດ. ໃຜອັນເຈົ້າເວົ້າວ່າອັນນັ້ນນະ ຄືວ່າແລ່ນວ່າແບບອັນຜູ້ໂຊກດີນະ? ນ້ອງໃຈດີ. ບໍ່? ກໍດີ. ເອີ ເທົ່າໃດນັ້ນນະ? 5 ລ້ານ. 5 ລ້ານ. ໂອ້ໂທ້ ບໍ່ທຳມະດາເດ້ຊານີ້. ເຈົ້າເດ້ຊາ? ໃຫ້ແລ້ວ. ໃຫ້ແລ້ວ ໄດ້ແລ້ວ. ໄປຊີມປາກ່ອນເດີ. ນະ? ໄປຊີມຂອງກິນກ່ອນ. ໂອ້ ເຮັດແນວຢາກແນວກິນບໍ່? ໂອເຄ ໂອເຄ. ນ້ອງໃຈດີເຕັມກະປຸກເລີຍເງິນນີ້. ບໍ່? ໂດຍ. ເຈົ້າເດ້ຊາລູກຫຼ້າ? ບໍ່ເຕັມ. ບໍ່ເຕັມ. ເງິນຢູ່ພໍ່ ເງິນໃນກະປຸກມີແຕ່ລ້ານດຽວ. ເງິນທີ່ເຈົ້າໄດ້ນັ້ນ ເຈົ້າ ລາວບ່າວຖາມນະ ເຈົ້າຊິເອົາໄປເຮັດຫຍັງ? ເງິນໃດ? ເງິນທີ່ທາງຜູ້ໃຫຍ່ໃຈດີເພິ່ນໄດ້ມອບໃຫ້ ຄືທາງລຸງເທີມອບໃຫ້. ຊື້ ເຈົ້າ ຮະ? ເຈົ້າຊິເອົາໄປເຮັດຫຍັງ ໄດ້ເງິນສ່ວນນັ້ນ? ເອົາໄປຊື້ດິນຈີ່. ຊື້ດິນຈີ່. ໂດຍ. ໂອ້ ເປັນການດີພີ່ນ້ອງເອີຍ. ສຸດຍອດ ສຸດຍອດ ຊົມເຊີຍເນາະ. ຖືວ່າໃຊ້ເງິນເປັນປະໂຫຍດນະ. ບ່າວຕູນເຫັນດີນຳ ລາວບ່າວດີໃຈນຳທີ່ເຈົ້າຄິດໄດ້ແບບນີ້ນະ. ໂດຍ. ດີໃຈນຳຫຼາຍໆ ພີ່ນ້ອງເອີຍ. ເຊິ່ງແບບວ່າບໍ່ໄດ້ຄິດແບບວ່າຈະເອົາໄປໃຊ້ສ່ວນໂຕ ຊື້ຫັ້ນຊື້ນີ້ ບໍ່ແມ່ນພີ່ນ້ອງເອີຍ. ນ້ອງໃຊ້ເປັນປະໂຫຍດ ກໍຄືຕຽມຈະເອົາໄວ້ໄປໃຊ້ ເອົາໄປຊື້ດິນຈີ່. ໂດຍ. ຫຍັບມາພີ້ກໍໄດ້ ຫຍັບມາຫາເຮົາພີ້ກໍໄດ້. ເອີ ມັນບໍ່ເຫັນມຸມກ້ອງ. ເອີ ຫຍັບເຂົ້າມາອີກໜ້ອຍໜຶ່ງ. ໂອເຄ ຄືທາງລຸງເຮີມມອບໃຫ້ແລ້ວນີ້ ແມ່ນເຈົ້າເອົາເງິນໃຫ້ແມ່ເຈົ້າບໍ? ໃຫ້ພໍ່. ໃຫ້ພໍ່. ໂດຍ. ໃຫ້ພໍ່ຕຽມໄປຊື້ດິນຈີ່ມາໄວ້ກໍ່ເຮືອນນີ້. ໂດຍ. 5 ລ້ານວ່າຕິ? ດີໃຈນຳ ດີໃຈນຳຫຼາຍໆເດີ. ໂດຍ. ດີໃຈນຳ. ເອົາເນາະພີ່ນ້ອງ ກະ 5 ລ້ານນີ້ກະ ກ້ອນດິນຈີ່ຢູ່ພີ້ເທົ່າໃດ? ບໍ່ຮູ້. ກ້ອນ 3,200. ກ້ອນ 3,200 ບໍ່ອ້າຍ? ທີ່ນີ້ໄປຖາມເຂົາວ່າ 3,200. ຈ່າຍ 3,200. ສາມ ຂຶ້ນແລ້ວດຽວນີ້ເນາະ. ບໍ່ເນາະ ມັນຄູ່ປີວ່າ ປີກາຍນີ້ຖາມ ແຕ່ກ່ອນເດ້ຊະ? ກ່ອນ ໂອ້ ກ່ອນ 2,000 ກ່ອນພັນປາຍ. ກ່ອນພັນປາຍເນາະ. ແຕ່ກີ້ ປີກາຍນີ້ 2,800 ມັນເວົ້າ ຄັນວ່າເອົາຫຼາຍເດ້ 2,800 ເດ້. 3,000 ຂຶ້ນເມືອແລ້ວ 2,800 ກ່ອນ. ຫາກແຕ່ວ່າດຽວນີ້ກໍຄືເວົ້າຫັ້ນແຫຼະ ມັນກະແຕ່ລະປີພີ່ນ້ອງເອີຍ ມັນກະເຄື່ອງຂອງກະແພງໄປເບິດພີ່ນ້ອງ. ເພາະວ່າຖ້າວ່າຊິເຮັດເຮືອນຫຼັງໜຶ່ງນີ້ ກ່ຽວກັບອຸປະກອນເພິ່ນນີ້ ປ້າ ບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ ແພງແຕ່ລະຊິ້ນແຕ່ລະອັນແຕ່ລະຢ່າງເນາະ ກໍຖືວ່າໄດ້ຫຼາຍເຕີບແລ້ວນີ້ ຄູນເບິ່ງດູ ໄລ່ເບິ່ງດູ ສົມມຸດວ່າກ້ອນໜຶ່ງ 3,200 ເອົາຈັກປະມານຈັກພັນກ້ອນນີ້ ຕົກຈຳນວນເງິນເທົ່າໃດ? ປະມານ 3 ລ້ານ 2. 3 ລ້ານ 2. 3 ລ້ານ 2. ໂດຍ. ຖ້າສົມມຸດວ່າເງິນ 5 ລ້ານ ເຈົ້າວ່າຊິໄດ້ເທົ່າໃດ? ປະມານພັນກ້ອນກະປະມານພັນປາຍ ພັນປາຍກ້ອນ ເກືອບຈະຮອດ 2,000 ກ້ອນ. ໂອ້ ຖືວ່າໄດ້ຫຼາຍເຕີບເດ້ເນາະ. ເອີ ໂທສັ່ງເພິ່ນແລ້ວ 2,000 ກ້ອນ. ຮຽບຮ້ອຍແລ້ວ ສັ່ງແລ້ວ ເພິ່ນດີໃຈເດ້. ເອົາໄວ້ຢ້ານມັນເບິດເງິນ. ໂອ້ ແມ່ເຂົ້າໃຈ. ຮຽບຮ້ອຍ. ຮຽບຮ້ອຍ ບໍ່ເຫຼືອ. ບໍ່ໄດ້ຈົ່ງເງິນນະ ຈົ່ງເງິນມັນເຫັນມັນຢາກກິນນັ້ນກິນນີ້. ເອີ. ຕັກຈີ່ມາກອງຢູ່ນີ້ລະ. ພໍອັນໄດ້ເງິນປຶບແລ້ວກໍໂທສັ່ງປັບເລີຍແມ່ນບໍ່? ໄປສັ່ງ ຂີ່ລົດຈັກໄປບອກເອງ ຢູ່ຮ້ານຫວຽດຫ້ວຍຊານ. ໂອ້ ສຸດຍອດເລີຍ. ນ້ອງໃຈດີເຕັມກະປຸກແລ້ວຕອນນີ້. ບໍ່? ໂດຍ. ບໍ່ເປັນຫຍັງຫຼາຍ ທັງນ້ອງໃຈດີໄດ້ ທັງລາວກໍດີໃຈນຳ ຖືເຈົ້າໄດ້ ກະໄດ້ ກະຖືວ່າເປັນປະໂຫຍດສ່ວນໃຫຍ່ເດ້ແຫຼະ. ໂດຍ. ເຮັດເຮືອນເດ້. ໂດຍ. ພໍ່ແມ່ນ້ອງນຸ່ງ ຊິໄດ້ພັກໄດ້ນອນ ຊິໄດ້ອັນມີທີ່ພັກອາໄສ. ສຳຄັນເຮືອນນັ້ນແຫຼະ. ເຮືອນນີ້ແຫຼະເນາະ. ໂດຍ. ໂດຍ. ໂຕນີ້ແຫຼະ. ເງິນນີ້ເຮົາກຳເຮົາປະຢູ່ຊ່ອງກໍໝົດຄືເກົ່າ. ແມ່ນ ອັນນີ້ໃຄແນ່ເນາະ ແບບວ່າເຮົາໄດ້ເງິນມາແລ້ວກະເອົາມາຊື້ໃນສ່ວນທີ່ເຮົາຕ້ອງການເນາະ. ໂດຍ. ເອີ ຊື້ດິນບລັອກ ຊື້ດິນຫຍັງ. ວັນທີ ບໍ່? 2,000 ກ້ອນຊັ້ນ. ເອົາ ຄ່ອຍໆເກັບໄປເນາະ ຄ່ອຍເກັບ ຄ່ອຍເຮັດໄປພີ່ນ້ອງເອີຍ. ຖ້າວ່າ ອັນວ່າຖ້າສົມມຸດວ່າດິນບລັອກກັບດິນຈີ່ນີ້ ໂຕໃດອັນມັນຊິດີກວ່າ? ດິນຈີ່. ເພາະວ່າດິນຈີ່ໄດ້ດີກວ່າ. ດິນຈີ່ ໜຶ່ງ ບລັອກມັນໄວ. ໜຶ່ງມາມັນໜາແດ່ເນາະ. ໂດຍ. ມັນໜາ ແລ້ວກະຄວາມແຂງແຮງມັນນະພີ່ນ້ອງ. ດິນບລັອກນີ້ຖາມວ່າເປືອງບໍ່ ກໍຄ່ອນຂ້າງຈະເປືອງແຫຼະ ເພາະວ່າກ້ອນມັນນ້ອຍ. ຖ້າວ່າດິນຈີ່ເນາະ ບໍ່ຕູນເວົ້າຜິດ ດິນຈີ່ນະຄ່ອນຂ້າງຈະເປືອງ ແຕ່ວ່າບລັອກນີ້ ອັນໂຕນີ້ນີ້ອາດຈະບໍ່ເປືອງປານໃດ ກ້ອນມັນໃຫຍ່ຫັ້ນນະ ແລ້ວມັນ ແຕກໄວໆ. ແຕ່ວ່າມັນຄວາມໜາເນາະ. ໂດຍ. ຄວາມໜາອາດຈະສູ້ດິນຈີ່ບໍ່ໄດ້ ບລັອກນີ້ມັນຊິແຕກໄວຫັ້ນນະພີ່ນ້ອງ. ອັນນີ້ກໍແລ້ວແຕ່ຜູ້ມັກວ່າຊັ້ນຊະ ຫາກແຕ່ວ່າທາງພໍ່ນ້ອງເພິ່ນນີ້ບັດເລືອກເອົາດິນຈີ່ເນາະ. ເພາະວ່າທາງເຮືອນບໍ່ຕູນຍັງໃຊ້ດິນຈີ່ຄືກັນພີ່ນ້ອງເອີຍ. ເປືອງແດ່ໜ້ອຍໜຶ່ງຫັ້ນແຫຼະ ເພາະວ່າກ້ອນມັນນ້ອຍ ຂະໜາດເພິ່ນຊ່ຳນີ້ຊ່ຳນີ້ຫັ້ນນະ. ໂອ້ຍ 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 ລູກຫຼ້າ ນ້ອງສາວເນາະ. ໂດຍ. ຜູ້ຊາຍນັ້ນບໍ່ ທີ່ວ່າອັນນ້ອງເຈົ້າຜູ້ຊາຍນີ້ບໍ່ ທີ່ວ່າໄປຮຽນນັ້ນນະ? ຜູ້ໃດ? ບໍ່ ຜູ້ໃຫຍ່. ຜູ້ໃຫຍ່. ຜູ້ໄປຕັກນ້ຳນະ. ຜູ້ບໍ່? ໂດຍ. ໂອ້ ພາກັນຊ້ອນໄປ. ໂດຍ. ເປັນຈັ່ງໃດໄດ້ຂີ່ລົດໃໝ່? ດີໃຈ. ສະບາຍບໍ່? ສະບາຍມາກ. ໄຄກວ່າຍ່າງເນາະ. ໂດຍ. ໄຄກວ່າປັ່ນລົດຖີບຢູ່ເນາະ. ໂດຍ. ດີແລ້ວລະ ດີລະ ດີໃຈນຳທີ່ໄດ້ລົດຖີບໄຟຟ້າພີ່ນ້ອງເນາະ. ພໍໄດ້ຊ້ອນກັນໄປຮຽນກັບນ້ອງ ວ່າຊັ້ນຊະ. ກໍຊິຢ່າລືມເດີເຮີ້ຍ ສາກໄວ້ນຳເດີ. ເອີ ບໍ່ແມ່ນວ່າຂີ່ລືມສາກນີ້ ຕື່ນມາບໍ່ມີໄຟ ບໍ່ໄດ້ໄປໂຮງຮຽນຊ້ຳເດ້. ເອີ ເອົາໄປສາກ ເອົາໄປຢາລູກ ເອົາໄປ. ໝົດແລ້ວ ຍັງຂີດດຽວນະ. ນັ້ນ. ຊິໄປສາກຢູ່ໃສ ໄຟເບິດບາດນີ້? ສາກຢູ່ ສາກຢູ່ບ້ານຍາງ ຂໍສາກນຳຫວຽດ. ລຳບາກຢູ່ເດ້ພີ່ນ້ອງເອີຍ ເພາະວ່າໃນເຮືອນນີ້ກໍບໍ່ມີໄຟເນາະ. ບໍ່ມີ. ໃຊ້ໄຟໂຊລາເຊວບໍ່? ແມ່ນ. ເຮືອນແມ່ຕູ້ນີ້ກໍບໍ່ມີເນາະ ໄຟເນາະ. ບໍ່ມີ. ມີແຕ່ໃຊ້ໄຟໂຊລາເຊວເອົາ. ແມ່ນ. ໂອ້ ຊັ້ນບໍ່ຊະ ມັນກໍຊິໄດ້ທ່ຽວໄປຂໍສາກນຳເພິ່ນດຸຢູ່ເດ້ຊະອັນນີ້. ອັນນີ້ແຫຼະພີ່ນ້ອງເອີຍ ຫາຊື້ໝໍ້ໄຟມາສາກເອົາ. ລົດຖີບໄຟຟ້ານີ້ ສາກດຸຢ້ານໝູ່ລຳຄານ. ແນວມັນແຫຼະ ອ້າຍ ແນວມັນ ເພາະວ່າເຮົາກໍເກງໃຈເພິ່ນນັ້ນແຫຼະ ເພາະວ່າເຮົາໄປສາກດຸຫັ້ນນະ ກໍຊິວ່ານີ້ ທີ່ມື້ສອງມື້ໄປສາກ ມື້ສອງມື້ໄປສາກຈັ່ງຊີ້ນະ ມັນໂດດ ໂອ້ຍເນາະ. ເອົາ ໄດ້ມາກໍດີໃຈແລ້ວລະເນາະ. ໂອ້ຍ ໝາໄມ້ໃສຄືງາມແທ້ອັນນີ້? ອ້າຍເອົາມາໃຫ້. ບໍ່? ໂດຍ. ອ້າ ຄືໂຕງາມແທ້ເຮີ້ຍ ອຸລຸຍຢູ່ ເປັນຕາແພງແທ້. ກິນເຂົ້າແລ້ວນະ. ອັນນີ້ໃດ? ໂດຍ. ມີຈັກໂຕນີ້ຄືງາມແທ້? ໂຕດຽວ. ໂອ້ຍ ວ່າຈະຂໍນຳຢູ່ຊະດອກ. ເປັນຕາແພງພີ່ນ້ອງ ຂົນຍຸຍໆ ຫຼາຍໆ ຫັ້ນນະ. ຄັກຢູ່ ຄັກຢູ່. ອັນນັ້ນລະຜິດກັນຍ້ອນໝາລະກິນ. ບໍ່? ຍາດໝາກັນບໍ່? ຍາດກັນ. ໂອ້ຍເນາະ. ເອົາມາແຕ່ພຸ້ນບໍ່? ຫວຽດພຸ້ນບໍ່? ຊາຍແດນ ຊາຍແດນ. ເອົາມາແຕ່ຊາຍແດນພຸ້ນ. ໂອ້ ງາມນີ້ ໝາຢູ່ຝັ່ງນີ້ນະເນາະ. ຄັກຢູ່ພີ່ນ້ອງເອີຍ. ເອົາ ຈັ່ງໃດກໍຂໍໃຫ້ໂຊກດີຈັ່ງຊີ້ຕະຫຼອດໄປເລີຍລະເດີ. ໂດຍ. ກະບ່າວຕົ້ນກະຫວັງວ່າເນາະ ຄົງຈະສານຝັນໃຫ້ນ້ອງເພິ່ນ ຫຼັກໆເລີຍຕອນນີ້ກະແມ່ນເຮືອນແຫຼະພີ່ນ້ອງເອີຍ. ກະຄືທາງນ້ອງເພິ່ນໄດ້ເງິນຈຳນວນນັ້ນກະບໍ່ໄດ້ເກັບໄວ້ໃນໂຕ ແລ້ວກະບໍ່ໄດ້ເອົາໄປໃຊ້ຢ່າງອື່ນ ໃຊ້ເປັນປະໂຫຍດ ກໍຄືຊື້ດິນຈີ່ມາເຮັດເຮືອນນີ້ ເພື່ອວ່າຢາກໄດ້ເຮືອນຫຼັງໃຫຍ່ໆ ງາມໆ ຄືໝູ່. ໂດຍ. ພໍໄດ້ມີທີ່ພັກອາໄສເນາະຫຼະເນາະ. ໂດຍ. ດີລະ ດີລະ ຄິດໄດ້ຈັ່ງຊີ້ ເຫັນດີນຳທາງລາວບ່າວກໍໄດ້ເນາະ. ເຊິ່ງບາງຄົນບໍ່ແມ່ນວ່າເວົ້າໄດ້ພີ່ນ້ອງ ຄືທາງບ່າວຕູນເຫັນທີ່ຜ່ານມາຫຼາຍໆ ອາຍຸສ່ຳນ້ອງເພິ່ນນີ້ ບາງຄົນນັ້ນຊິບໍ່ວົນຊ້ຳ ອັນເລື່ອງອັນນີ້ ເຮັດເຮືອນເຮັດຊານ ເລື່ອງນູ້ນນີ້ນັ້ນ ສ່ວນຫຼາຍຢາກເອົາໄປໃຊ້ແບບສ່ວນໂຕ ຊື້ເສື້ອຜ້າໜ້າແພບໍ່ ສຳອົງສຳອາງໄປແນວນັ້ນ ໄວ້ໃຊ້ສ່ວນໂຕໄປຈັ່ງຊີ້ໄດ໋. ອັນນີ້ສຳລັບນ້ອງເພິ່ນນີ້ຖືວ່າໂອເຄພີ່ນ້ອງເອີຍ ຖືວ່າເປັນຄວາມຄິດຂອງຜູ້ໃຫຍ່ເນາະ ອາຍຸແຄ່ 14 ປີ ແຕ່ມີຄວາມຄິດຄວາມອ່ານ ແລ້ວກະຮູ້ຈັກໃຊ້ເງິນໃຊ້ຄຳໃຫ້ເປັນປະໂຫຍດຈັ່ງຊີ້ນະພີ່ນ້ອງ ດີໃຈນຳຫຼາຍໆເນາະ. ໂດຍ. ກໍນີ້ແຫຼະພີ່ນ້ອງເອີຍ ກໍຕອນນີ້ກໍມີເຫຼັກແລ້ວ ຕຽມໄວ້ຈະຂຶ້ນໂຄງເນາະ ແຕ່ບລັອກນີ້ກໍທາງຜູ້ພໍ່ໄດ້ມາກໍແມ່ນບໍ່ວ່າດີລໍ ບໍ່ໄດ້ລໍຊ້າເສຍເວລາ. ໂດຍ. ໄດ້ເງິນປັບ ກິ່ງເລີຍ. ມື້ອື່ນນີ້ແຕ່ຊິໄດ້ເຫັນຢູ່ດອກພີ່ນ້ອງເອີຍ. ມື້ອື່ນວ່າເຂົານັດມາສົ່ງ. ເຂົາວ່າຫາເຂົາແລ້ວ ເຂົາພຸ້ນ ເຂົາໄປເອົາຢູ່ແກ່ງຄັນພຸ້ນໃດ໋. ເຕົາເພິ່ນຫັ້ນນະ. ເຂົາວ່າມື້ໃດເຂົາມາແລ້ວເຂົາໂທ. ເຂົາວ່າມັນບໍ່ຈຸກ 5,000 ກ້ອນ ເຂົາກໍຈະເອົາມາ ມັນກ້ອນແພງນະ ມັນມີຜູ້ສັ່ງຕື່ມແລ້ວເຂົາເອົາມາເລີຍນະ. ເຮັດໄດ້ ໃຜຊິໄປສັ່ງຕື່ມບາດນີ້? ບໍ່ ບາງເທື່ອກໍເມື່ອໄດ້ເງິນກໍສັ່ງຕື່ມ 3,000 ເລີຍ. ເພາະວ່າ 3,000 ມັນເອົາມາບາດດຽວ. 3,000 ນີ້ ມັນບໍ່ຈຸກຄ່ານ້ຳມັນ ມັນວ່າ. ໂອ້ ແຕ່ວ່າ 3,000 ນີ້ເພິ່ນຈະມາສົ່ງ. ແມ່ນ ມັນມີຄົນສັ່ງຕື່ມ 1,000 ກ່ອນ ມັນວ່າ ບໍ່ເກີນດອກ ບໍ່ເກີນສອງສາມມື້ດອກ ມັນວ່າ ມັນວ່າປະມານວັນທີ ໝົດເດືອນນີ້ແຫຼະ ມັນວ່າປະມານທ້າຍເດືອນນີ້ແຫຼະ. ບາງເທື່ອກໍບໍ່ຮອດ ມັນວ່າ ຊື້ເພື່ອມ້ຽນບໍ່. ເວົ້າງ່າຍໆ ອີງຕາມເນາະ. ຖ້າສົມມຸດວ່າຄົບ 3,000 ກ້ອນນີ້ ມາສົ່ງເລີຍພີ່ນ້ອງເອີຍ. ຄືສົມມຸດວ່າຂອງອີຫຼ້າເພິ່ນນີ້ 2,000 ແມ່ນ ແລ້ວມີຄົນໜຶ່ງຊະໄປສັ່ງ ເອົາເພີ່ມນຳ 1,000 ກ້ອນ ມາສົ່ງເຂດນີ້ ທາງຜ່ານ ຫຼືວ່າບ້ານດຽວກັນ ຄົບ 3,000 ແມ່ນມາສົ່ງຈັ່ງຊີ້ນະ. ຖ້າ 2,000 ນີ້ແມ່ນເພິ່ນບໍ່ມາວ່າຊັ້ນ. 2,000 ເຂົາສົ່ງຢູ່ ແຕ່ວ່າເຂົາໄລ່ເກີນນັ້ນອີກ. ຄິດແພງ. ແພງກວ່າອີກ. ໂອ້ ມາສົ່ງຢູ່ ແຕ່ວ່າອີກລາຄາໜຶ່ງ. ແມ່ນ. ຖ້າວ່າ 3,000 ຂຶ້ນໄປນີ້ແມ່ນອີກລາຄາໜຶ່ງເນາະ. 1,000 ແຮງຄັກ 1,000 ມັນແຮງໄລ່ແພງ ຄັນເອົາ 1,000. ຄ່ານ້ຳມັນໄດ້ຕິ? ເອີ ມັນໄລ່ຄ່ານ້ຳມັນ 1,000 ມັນໄລ່ 3,500 ພຸ້ນ. ປາດໂທ້ 5,000 ກ້ອນ ເດັກກະເດດເນາະ. ເອົາ ກໍຖືວ່າອັນນັ້ນຢູ່ພີ່ນ້ອງ ຄ່ອຍເກັບຫອມລອມລິບໄປ. ໂອ້ຍ ໂຮມມັນກະປຸກກະປ໋ອງ ກວດເຫຼົ້າກວດເບຍໄປ ລາວກໍໄດ້ ພໍໄດ້ນີ້ແຫຼະ ເອົາມາສ້າງເຮືອນສ້າງຊານເນາະ. ໄປ ໄດ້ຫຍັງກິນແລງມື້ນີ້? ໄດ້ປາ. ປາ. ກິນ ໂດຍ. ໃຜໄປຫາ? ຫຶ? ໃຜໄປຫາ? ພໍ່ຊື້ແຕ່ຕະຫຼາດ. ພໍ່ຊື້ແຕ່ຕະຫຼາດ. ໂດຍ. ໂອ້ ໂອເຄ ພີ່ນ້ອງເອີຍ ມາສະແດງຄວາມຍິນດີນຳນ້ອງເພິ່ນເດີນີ້ເດີ ພີ່ນ້ອງເດີເນາະ. ເອົາ ຈັ່ງໃດກະຝາກອີກເນາະ ທາງຄອບຄົວຂອງນ້ອງແຕງໄທ ພີ່ນ້ອງເອີຍ. ກະຖ້າຫາກວ່າຢາກຕໍ່ເຕີມຄວາມຝັນຂອງນ້ອງເພິ່ນໃຫ້ເປັນຈິງ ກະຍິນດີພີ່ນ້ອງເອີຍເນາະ. ທາງບ່າວຕູນກະຍິນດີເປັນສະພານບຸນໃຫ້ ຢາກຊົດຊ່ອຍໃນດ້ານໃດເນາະ ເປັນບລັອກ ເປັນດິນຈີ່ນີ້ແຫຼະ ຫຼືວ່ານູ່ນນີ້ນັ້ນ ໄດ້ເບິດພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຝາກນີ້ເດີພີ່ນ້ອງເດີເນາະ. ສຳລັບນ້ອງແຕງໄທເພິ່ນນີ້ ຫາກຊື່ດີເພິ່ນນັ້ນ ນ້ອງແຕງຈິງບໍ່? ໂດຍ. ແຕ່ບ່າວຕູນເອີ້ນນ້ອງແຕງໄທ ແຕ່ FC ເພິ່ນກໍວ່າເອົາແຕງໄທຫັ້ນແຫຼະ ມ່ວນດີງາມດີວ່າຊັ້ນ. ໂດຍ. ໄດ້ເບິດເນາະ. ໄດ້ໝົດ. ແຕງໄທກໍດີ. ໂດຍ. ແຕງຈິງກໍດີ. ໂດຍ. ມັນອັນດຽວກັນຈັກ. ຢູ່ລາວ ບ້ານລາວ ອັນ ຢູ່ຝັ່ງລາວເຮົາຊິເອີ້ນອັນຫຍັງ ແຕງຈິງບໍ່? ໂດຍ. ຢູ່ຝັ່ງໄທເພິ່ນກໍຊິເອີ້ນແຕງໄທບໍ່? ໂດຍ. ເອົາ ຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ ທາງບ່າວຕູນລ່ຳລາແຫຼະ ໃຫ້ນ້ອງເພິ່ນອາບນ້ຳແລ້ວບໍ່? ອາບນ້ຳແລ້ວ. ນຶກວ່າບໍ່ທັນອາບເນາະ. ໂອ້ ໜາວເດ້ເນາະ ເຢັນເດ້ມື້ນີ້. ຢູ່ທາງບ້ານນັ້ນຝົນຕົກ. ໂດຍ. ຢູ່ທາງບ້ານເຮົານະ. ມື້ເຊົ້ານີ້ທາງອັນເມຍໄປສົ່ງລູກຊາຍ ຝົນຕົກ ປຽກແຊະໆ ສົ່ງລູກໄປຮຽນ ຝົນຕົກພີ່ນ້ອງ ຕົກຮຳຫຼອກມ່ວງ ແຕ່ວ່າຢູ່ທາງພີ້ພັດຄຶ້ມ ບໍ່ຕົກ ຢູ່ທາງບ້ານນະຕົກ ຝົນນະ. ອ້າຍຢູ່ໃສ? ຮະ? ອ້າຍຢູ່ບ້ານໃດ? ອ້າຍນີ້ບໍ່? ໂດຍ. ຢູ່ບ້ານໂຄກໃຫຍ່ ໂຄກປະຫວາຍ. ໂດຍ. ທາງໃດຈັກຢູ່ບໍ່? ບໍ່ ບໍ່ຮູ້. ໂດຍ. ບ້ານດຽວກັນເບິດແຫຼະ ທີມງານ. ເອີ ໂດຍ. ໝູ່ດຽວກັນເບິດ. ໄປທາງໃດ ຈາກແກ້ງກອກບໍ່? ແມ່ນ ຖືກ ອ້າຍ ລົງໄປແກ້ງກອກພຸ້ນແຫຼະ ກະເສັ້ນດຽວກັນນັ້ນແຫຼະ. ອັນທາງແວ່ເຂົ້າວັນໂຄກໃຫຍ່ນີ້ກະຢູ່ວັນພິນ ຢູ່ວັນພິນເໜືອເດ້. ວັນໃໝ່ ເຄີຍໄປບໍ່ທາງນັ້ນ? ເຄີຍໄປຕະກີ້ພຸ້ນແຫຼະ. ເອີ ແຕ່ວ່າທາງແວ່ເຂົ້າວັນໂຄກປະຫວາຍນີ້ກະຂີ່ລົງໄປອີກ ເມືອງພອງກະໄປ. ເອົາ ເມືອງໃໝ່ກະໄປ. ໂອ້ ທັງພໍ່ເຈົ້າຮູ້ຫຼາຍດີນີ້ເນາະ. ໄປແຕ່ຄາວເປັນບ່າວ. ບໍ່? ໂອ້ ຄາວລຸງປະນິດຍັງ. ປາດໂທ້ ບໍ່ທຳມະດາເດ້ຊະ. ເອົາໄວ້ສັກມື້ໜຶ່ງ ດຽວຊິສຳພາດທາງພໍ່ລາວໂດຍພິເສດເລີຍພີ່ນ້ອງເອີຍ ຊິໄປວົນເລີຍ. ຖາມຄວາມເປັນໄປເປັນມາເພິ່ນກ່ອນເນາະ. ແຕ່ວ່າມື້ນີ້ໄວ້ພຽງສ່ຳນີ້ກ່ອນ ດຽວມັນຊິຄ່ຳຊິມືດ ທາງອີ່ຫຼ້າຢູ່ດີມີແຮງ. ໂດຍ. ເດີລະເດີ. ໂດຍ. ເອົາ ສະບາຍດີເດີພີ່ນ້ອງເດີ ດີໃຈນຳຫຼາຍໆເນາະ. ໄປ ມືດແລ້ວບາດນີ້ ໂອ້ຍ. ໂອ້ ລົງຮອດທາງອັນບ້ານພຸ້ນກໍມີບາດນີ້ພີ່ນ້ອງ. ໂອ້ຍເນາະ.